ສະບາຍດີທຸກຄົນ ຕອນນີ້ເຮົາກໍມາຮອດວັດເປັນທີ່ຮຽບຮ້ອຍພີ່ນ້ອງ. ນີ້ຄືທາງຂຶ້ນມາເນາະ ມີຮູບອົງພະຍານາກເຈັດສຽນເນາະ ທັງສອງຂ້າງສອງຝັ່ງ. ເຮົາກໍເດີນຂຶ້ນມາທຸກຄົນ. ເພິ່ນເປີດຫຍັງວະ? ວັດບ້ານແດນສະຫວັນເດີທຸກຄົນ. ຈັກຊື່ວັດຈັ່ງໃດເຮົາກໍຍັງບໍ່ຮູ້ເນາະ. ດຽວພາທ່ານຜູ້ຊົມເລາະຊະກ່ອນ. ບັນຍາກາດຮົ່ມລື່ນດີຂະໜາດເລີຍ. ມາມຸມນີ້ທຸກຄົນ. ຈຸດນີ້ກໍເປັນຈຸດຖ່າຍຮູບ ຈະເຮັດດອກໄມ້ອີກ. ແມ່ນຫຍັງ ຮູບຫຍັງທຸກຄົນ ໃຜຮູ້ຈັກອັນນີ້? ຮະ ພະພຸດທະຮູບຫຍັງອັນນີ້? ອົງພະພຸດທະຮູບຈີນບໍ່ ຫຼືຈັ່ງໃດ ເຮົາກໍບໍ່ຈັກ. ໂອ້ ບັນຍາກາດດີໆ ທຸກຄົນເອີຍ ຂຶ້ນມາທາງເທິງ. ໂອ້ໂຫ ສຸດຍອດເລີຍ ໄດ້ວິວຂະໜາດທ່ານຜູ້ຊົມ. ນີ້ຄືບ້ານແດນສະຫວັນເນາະທຸກຄົນເນາະ ວິວສວຍຂະໜາດເລີຍ. ໂອ້ໂຫ ທາງຫຼັງກໍຈະເປັນພູເຂົາພີ່ນ້ອງ ສວຍມາກໆເລີຍ. ມອງເຫັນມຸມ 360 ອົງສາ. ຝັ່ງພຸ້ນກໍຈະເປັນພູເຂົາ ຄືບ້ານແດນສະຫວັນເດີທຸກຄົນເດີ. ບັນຍາກາດສຸດຍອດເລີຍທ່ານຜູ້ຊົມ. ຖ້າມີມືຕາກ້ອງມາຖ່າຍໂດຍສະເພາະ ຊິງາມ. ຖ່າຍ ສຸດຍອດເລີຍ. ຂຶ້ນມາລານວັດກໍແຮ່ງເປັນຕາເບິ່ງທຸກຄົນ. ມາຊຸດກ່ອນນະ ບໍ່ໄດ້ຂຶ້ນມາຖ່າຍຄັກປານນີ້ເນາະ. ມາຮອບນີ້ເອົາພາບເຕັມໆເລີຍ. ດຽວຈະພາທ່ານຜູ້ຊົມມາເລາະເບິ່ງຫຼາຍຈຸດຫຼາຍໝ່ອງຢູ່ເນາະ. ມື້ໜ້າຊິເອົາຂາກ້ອງມານຳທ່ານຜູ້ຊົມ, ມື້ນີ້ບໍ່ໄດ້ເອົາມານຳ. ດຽວເກັບພາບບັນຍາກາດງາມໆມາໃຫ້ຮັບຊົມນຳກັນ. ດຽວໄປເລາະຕໍ່ທຸກຄົນ ເລາະຕໍ່. ດຽວມັນຈະເປັນໂຕໜັງສືປີ້ນລົງເດີທຸກຄົນເດີ ເພາະວ່າເປັນກ້ອງໜ້າເນາະ. ໂຕໜັງສືຈະປີ້ນລົງ ປີ້ນທ້ອງ ບໍ່ວ່າກັນເດີທຸກຄົນເດີ. ບໍ່ໄດ້ປັບກ້ອງຫຼັງ ເພາະເຮົາຖ່າຍກ້ອງໜ້າ. ໂອ້ ຂຶ້ນມາກໍຈະມີຫ້ອງນ້ຳຫ້ອງຫຍັງຂ້າງໃນ ຜ້າອະນາໄມມີຮຽບຮ້ອຍ. ໂອ້ ພະຮູບອົງໃຫຍ່ ເພິ່ນເອີຍ ເພິ່ນນະ. ດຽວຖ່າຍມາມຸມໄກໆ ບັດນີ້ເຮົາກໍມາຮອດລານເພິ່ນຮຽບຮ້ອຍ. ໂອ້ ທະລຸໃຫຍ່ຂະໜາດເລີຍ. ມາເລາະເບິ່ງຫຼາຍໆມຸມທຸກຄົນ. ງາມໆ. ດຽວເຮົາຈະເອົາເປັນຊັອດໆໃຫ້ເດີ. ໂອເຄທຸກຄົນ ດຽວເຮົາຊິມາເບິ່ງມຸມນີ້ໃຫ້ອີກຮອບໜຶ່ງ. ໂອເຄ. ຮອດແລ້ວ ວັດພູລາມ ບ້ານແດນສະຫວັນ. ເພິ່ນຈະເປັນແລນມາກ ຫຼືວ່າໝ່ອງຈຸດໂຟໂຕ້ ໝ່ອງຖ່າຍພາບຖ່າຍຮູບ ສຳລັບເກັບຮູບພາບໄວ້ເປັນທີ່ລະລຶກ ພີ່ນ້ອງເອີຍ. ທ່ານຜູ້ຊົມ FC ຜູ້ບໍ່ເຄີຍມາກະ ເຮົາກະຊິເອົາຮູບ ຫຼືວ່າພາບບັນຍາກາດໃຫ້ມາຮັບຊົມນຳກັນເຕັມໆເລີຍມື້ນີ້ ກັບທຳມະຊາດຫຼັງວັດ ພີ່ນ້ອງ. ໄປເບິ່ງນຳກັນເລີຍ. ມັນຈະເປັນເຫງົ້າໄມ້ດູ່ເນາະທຸກຄົນ. ພາບບັນຍາກາດ ໂອ້ ອັນນີ້ກໍຄືອົງພະພຸດທະຮູບອົງໃຫຍ່ເນາະ. ເຮົາກະມີບັນໄດຂຶ້ນຄັກແນ່ໄດ໋ ຫາກບໍ່ໄດ້ຖາມເພິ່ນເນາະ ເພິ່ນຂໍອະນຸຍາດຂຶ້ນໄດ້ບໍ່ ຈັ່ງໃດເນາະ. ເຮົາກະຍັງບໍ່ທັນຮູ້ ເພິ່ນຕ້ອງໄດ້ໄປຖາມເຈົ້າອະທິການວັດເພິ່ນ ຫຼືວ່າຖາມຄາລະວາດເພິ່ນເນາະ ວ່າກ່ອນທີ່ເຮົາຂຶ້ນໄປນີ້ຕ້ອງຖອດເກີບບໍ່ ຫຼືແນວໃດຫັ້ນນະ ຂຶ້ນໄປບົນນັ້ນ ຫຼັງຄານີ້ເນາະ. ເຮົາກໍຢາກຂຶ້ນໄປຢູ່ ຕ້ອງຊິສອບຖາມເພິ່ນເນາະ. ອົງພະພຸດທະຮູບ ສາທຸ. ຄຸນພະຄຸນສິນຄຸນທຳປົກປັກຮັກສາລູກຫຼານເດີເນາະ. ໄດ້ມາຖ່າຍທຳກໍໄດ້ຂໍອະນຸຍາດສິ່ງສັກສິດ ນະ ທີ່ແຫ່ງນີ້ເນາະ ຄູ່ບ້ານຄູ່ເມືອງຂອງບ້ານແດນສະຫວັນວ່າຊັ້ນຊະ. ເຮົາກະຂໍອະນຸຍາດເດີ. ອັນນີ້ກະຂໍອະນຸຍາດເນາະ ເຮົາກະບໍ່ຮູ້ ອັນນີ້ຄືແມ່ນຫຍັງເນາະ. ກະບໍ່ຮູ້ຊິຈະອະທິບາຍຈັ່ງໃດ ອັນນີ້ຄືເສົາຫຍັງພີ່ນ້ອງ. ດຽວໄປເບິ່ງໃກ້ໆນຳກັນ. ມາມຸມນີ້ ມາຖ່າຍໃກ້ໆ ດຽວໃຫ້ທ່ານຜູ້ຊົມນຳຊົມນຳກັນ. ສູງເຕີບເດ້ພີ່ນ້ອງ ຈົນແຫງນສຸດຄໍພຸ້ນ. ມຸມນີ້ກໍຈະເປັນພະພຸດທະຮູບເນາະ ທີ່ເຮົາຫຼຽວເຫັນມາແຕ່ໄກໆ ກ່ອນຊິຮອດບ້ານແດນສະຫວັນ ຫຼືວ່າກ່ອນຊິຮອດແດນລາວບ່າວເນາະ. ທ່ານຜູ້ຊົມ ຫຼືວ່າ FC ຜູ້ເຄີຍມາກໍອາດຊິຮູ້ເນາະ. ຫຼຽວມາໃກ້ໆ ກ່ອນຊິຮອດແດນສະຫວັນ ຫຼືວ່າແດນລາວບ່າວ ກໍຊິເຫັນອົງພະພຸດທະຮູບຫັນຫຼັງໃຫ້ເນາະ ທາງທິດຕາເວັນອອກ. ແຕ່ໂຕນີ້ນີ້ ຜູ້ຖ່າຍກໍບໍ່ຈັກ ອັນນີ້ຄືເສົາຫຍັງ ກໍບໍ່ທັນໄດ້ຂໍ້ມູນເນາະ ຕ້ອງຂໍໂທດນຳຫຼາຍໆ. ມາມຸມນີ້ກໍຈະເປັນຕຶກອາຄານ ກໍບໍ່ຮູ້ວ່າເປັນອາຄານອີ່ຫຍັງ ຫຼັງຂາວໆນີ້. ບ້ານແດນສະຫວັນ ຊອຍນັ້ນຈັກມັນສອດໃສເນາະ ເຮົາກໍບໍ່ເຄີຍເຂົ້າໄປເລາະຈັກເທື່ອ. ມຸມຝັ່ງຕ້ອງຈະເປັນພູເຂົາພີ່ນ້ອງ ສວຍງາມຫຼາຍ. ອັນນີ້ແມ່ນໂຄງສ້າງສິມເພິ່ນເນາະ ເພິ່ນຫາກະເຮັດ ຫຼືວ່າເຮັດຫຼາຍປີແລ້ວກໍບໍ່ຮູ້ເນາະ ເພິ່ນມີຊ່ວງກໍ່ສ້າງ ອາດຊິແມ່ນສິມຫັ້ນແຫຼະ ເບິ່ງຮູບຊົງ. ຕ້ອງໄດ້ເທເສົາລອຍ ຫຼືວ່າພື້ນລອຍ ຄານລອຍ ບໍ່ທຳມະດາເນາະ ອອກແບບ ພື້ນທີ່ມັນບໍ່ຮາບບໍ່ພຽງເນາະ ຕ້ອງເທເສົາແບບນີ້ ທຳມະດາພີ່ນ້ອງເອີຍ. ເຂດພູດອຍກໍຊິປະມານນີ້ແຫຼະ. ເຄ ມຸມນີ້ກໍຈະມຸມໄກເນາະ ຈະເຫັນທັງສອງຂ້າງຫັ້ນ ເປັນເສົາຫຍັງກໍບໍ່ຮູ້ເນາະ. ອັນນີ້ອົງພະພຸດທະຮູບອົງໃຫຍ່ ຢູ່ທີ່ວັດພູລາມ ບ້ານແດນສະຫວັນ. ນີ້ກໍຈຸດໜຶ່ງເນາະ ຈຸດສຳລັບນັກເກັບພາບ ຖ່າຍພາບເປັນທີ່ລະລຶກເນາະ. ສະບາຍດີປີໃໝ່ລາວເພິ່ນວ່າເນາະ. ຈັກໜ້ອຍກໍໃກ້ຊິຮອດແລ້ວທຸກຄົນເອີຍ ອີກເດືອນໜ້າກໍແມ່ນເນາະ. ມື້ນີ້ກໍທີ 15 ແລ້ວ ອີກເດືອນດຽວ. ອີກເດືອນດຽວກໍຮອດປີໃໝ່ແລ້ວ. ຈະເປັນມວຍໜຶ້ງເຂົ້າເນາະ ໄຊສຳລັບດັກປາເນາະ ໄຫເງິນໄຫທອງ ງາມແຮງທຸກຄົນ. ມຸມນີ້ອີກມຸມໜຶ່ງເນາະ ສຳລັບຖ່າຍຮູບເປັນທີ່ລະລຶກເນາະ ຈະມີກະຖາງດອກໄມ້ໄວ້ທາງຫຼັງ ແລ້ວກະທາງຫຼັງອີກກໍຈະເປັນພະພຸດທະຮູບ. ບໍ່ຮູ້ເປັນພະພຸດທະຮູບອີ່ຫຍັງພີ່ນ້ອງເອີຍ ພະພຸດທະຮູບຫວຽດນາມບໍ່ ຫຼືພະພຸດທະຮູບຊາວຈີນ ບໍ່ຮູ້ຄືກັນເດີ. ອັນນີ້ກໍໄດ້ ຜູ້ຖ່າຍກໍບໍ່ຈັກຊິບັນຍາຍທຸກຄົນເດີ ໃຫ້ FC ເບິ່ງເອົາກໍແລ້ວກັນເນາະ. ກວນອິມຫຼືອີ່ຫຍັງ. ພາບມຸມນີ້ກໍສວຍທຸກຄົນ ຈະເຫັນ ມອງໄປຈະເຫັນພູເຂົາງາມ ພູເຂົາງາມຫຼາຍທຸກຄົນ. ເປັນຄານບ້ານເຮືອນ ຫັ້ນລະຈະເປັນພູເຂົາ ແລ້ວກໍທາງພູເຂົາກໍຈະມີກົງ ເຂົາເອີ້ນວ່າກັງຫັນລົມເນາະ ເລີຍອາດຈະເປັນສາຍພູລະຫວ່າງເຂດແດນ ຫຼືວ່າຈັ່ງໃດ.